ສະບາຍດີທຸກຄົນ, ມື້ນີ້ຂ້ອຍຊິມາສອນຕັ້ງຄ່າເຟສບຸກທີ່ວ່າຫຼິ້ນເພງລາວ ຫຼືວ່າເພງໄທໃນສະຕໍຣີບໍ່ໄດ້ເນາະ. ກ່ອນອື່ນເຮົາເຂົ້າໄປເຟສບຸກ, ຫຼັງຈາກນັ້ນເຮົາມາຈ້ຳສາມຂີດຂ້າງລ່າງເນາະ, ຖ້າເປັນ iOS ຫຼື Android ມັນຢູ່ຂ້າງເທິງເນາະ, ຈ້ຳເຂົ້າໄປ. ຫຼັງຈາກນັ້ນເຮົາມາຈ້ຳທີ່ຄວາມຊ່ວຍເຫຼືອ ແລະ ການສະໜັບສະໜູນນີ້, ຈ້ຳເຂົ້າໄປ. ຫຼັງຈາກນັ້ນມັນຊິເຫັນວ່າລາຍງານບັນຫາ, ເຮົາກໍຈ້ຳເຂົ້າໄປ. ຫຼັງຈາກລາຍງານບັນຫາແລ້ວ ມັນຂຶ້ນມາແບບນີ້, ເຮົາບໍ່ຕ້ອງສົນໃຈ. ເຮົາມາຫາຄຳທີ່ວ່າລາຍງານຕໍ່ນີ້, ຈ້ຳເຂົ້າໄປ. ຫຼັງຈາກນັ້ນເຮົາມາແນບ ມາຂຽນຄຳແນບສີຂຽວນີ້, ຈ້ຳໄປ. ຫຼັງຈາກນັ້ນເຮົາກໍມາເລື່ອນຫາຄຳວ່າສະຕໍຣີ ຕົວນີ້ເລີຍເນາະ, ສະຕໍຣີເນາະ, ຈ້ຳເຂົ້າໄປ. ຫຼັງຈາກນັ້ນເຮົາກໍມາອັບໂຫຼດຮູບທີ່ເຮົາສະແຄປໜ້າຈໍ ທີ່ມັນເປັນເພງອັງກິດ ຫຼືວ່າເພງຕ່າງປະເທດນັ້ນເນາະ, ເຮົາກໍມາແຄປ ແລ້ວກໍມາແນບໃສ່ນີ້ເພື່ອເປັນຫຼັກຖານເນາະ. ອັນນີ້ຂ້ອຍເຮັດຕົວຢ່າງໃຫ້ເບິ່ງເດີ ຫຼືວ່າແນບຕົວນີ້ກໍໄດ້, ແນບຮູບຕົວໃດກໍໄດ້, ແນບແບບນີ້ ແບບນີ້ເນາະ. ຫຼັງຈາກນັ້ນເຮົາກໍມາພິມຄຳວ່າທີ່ຂ້ອຍຄັດລອກໄວ້ນີ້ເນາະ, ຂ້ອຍວ່າແກ້ໄຂບັນຫາສະຕໍຣີທີ່ໄມ່ມີເພງໄທເນາະ, ປະມານນີ້. ຫຼັງຈາກນັ້ນເຮົາກໍສົ່ງໄປ, ສົ່ງໄປ ລໍປະມານຈັກ 2-3 ມື້ກໍໄດ້ເນາະ. ຖ້າວ່າຄລິບນີ້ມີປະໂຫຍດກໍຢ່າລືມກົດໄລກົດແຊໃຫ້ຂ້ອຍແດ່ເດີ, ຂໍຂອບໃຈ.